ປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງນະມາມິ. ສາທຸ ຂໍຂອບໃຈສະເດັດພະຄຸນນຳພະອາຈານເປັນປະທານທີ່ໄດ້ເມດຕານຳພາໄຫວ້ພະທາດໄຕ ເຊິ່ງໃນປັດຈຸບັນເຮົາໄດ້ຖ່າຍທອດສົດທາງເພຈລາຍການສາລະທຳ ແລະ ຄຸນຄ່າແຫ່ງທຳ ແລ້ວກໍໄດ້ອອກອາກາດທາງ ຫຼື ຄູບາອາຈານຢາກຈະຕິດຕາມຍ້ອນຫຼັງ ກໍສາມາດເຂົ້າໄປຕິດຕາມໄດ້ ຫຼື ເຂົ້າໄປກົດໄລກົດແຊ ຮັບຊົມ ກໍສາມາດເຂົ້າໄປຕິດຕາມ ແລະ ເອົາຮູບພາບຈາກລາຍການຄຸນຄ່າແຫ່ງທຳໃນເພຈໄດ້. ສະນັ້ນ ລຳດັບຕໍ່ໄປ ຂໍນິມົນຈະເລີນພອນເຂົ້າສູ່ການຕອບຄຳຖາມຢ່າງເປັນທາງການ. ເຊິ່ງປັດຈຸບັນມີຄຳຖາມວ່າ ງານປະຕິບັດທຳກຳມະຖານມີຄວາມໝາຍ ແລະ ມີຄວາມສຳຄັນແນວໃດ? ອາຈານຄັບ. ຄວາມສຳຄັນຂອງປະຕິບັດທຳ ເຂົາຈະນຶກຂຶ້ນວ່າເປັນທຸລະ ເອີ້ນວ່າເປັນວິປັດສະນາທຸລະ ເປັນທຸລະໃນທາງພຸດທະສາສະໜາ. ຄຳຖາມໃຫ້ອາຈານເບິ່ງກ່ອນ. ເອົາໄປແລ້ວ. ເປັນປະໂຫຍດສຳລັບພຸດທະສາສະນິກະຊົນທັງຫຼາຍ ທີ່ເອົາໄປປະພຶດປະຕິບັດ ຈະໄດ້ເກີດປະໂຫຍດໃນປັດຈຸບັນນັ້ນໄດ້. ຄຳວ່າກຳມະ ໝາຍເຖິງຄືການກະທຳ, ຖານຄືໝາຍເຖິງທີ່ຕັ້ງ, ຫຼືວ່າກຳມະຖານ ໝາຍເຖິງການທີ່ຕັ້ງແຫ່ງການງານ. ອັນນີ້ເຮົາເອົາການງານທາງການຝຶກອົບຮົມທາງຈິດ, ເພາະວ່າຈິດນີ້ພະຜູ້ມີພະພາກເຈົ້າວ່າຝຶກໄດ້, ອົບຮົມໄດ້ ແລ້ວກໍຄວນແກ່ການງານນັ້ນໄດ້. ມັນຈຶ່ງວ່າເປັນປະໂຫຍດກັບການງານນັ້ນໄດ້ເປັນຢ່າງດີ. ສາທຸ. ຂໍຂອບໃຈນຳພະອາຈານທີ່ໄດ້ຕອບຄຳຖາມ. ກໍຫວັງວ່າເຈົ້າຂອງຄຳຖາມ ສາມະເນນອອກຕົນຍາດໂຍມຜູ້ໃດມີຄຳຖາມ ຢາກຖາມກໍຈະເລີນພອນ ຊີ້ມືຂຶ້ນນະ ແລ້ວລຸກຂຶ້ນຖາມໄດ້ເນາະ. ເຊິ່ງໃນປັດຈຸບັນທາງວັດພະຍາມົກວະນາລາມກໍໄດ້ຈັດງານວິປັດສະນາກຳມະຖານຂຶ້ນ ນັບຕັ້ງແຕ່ວັນທີ 22 ຫາວັນທີ 28 ທັນວາ 2025 ເຊິ່ງໃນງານໄດ້ຈັດອອກເປັນຫ້າກຸ່ມ ເຊິ່ງແຕ່ລະກຸ່ມກໍໃຫ້ຄວາມສຳຄັນ ແລະ ມີຄວາມຟຶດຟື້ນໃນການສຶກສາ ເອົາໃຈໃສ່ໃນການຮຽນຮູ້ຄຳສອນຂອງພະພຸດທະເຈົ້າຫຼາຍ. ສະນັ້ນກໍຂໍນິມົນທ່ານພໍ່ແມ່ຄູອາຈານເນາະ ຄັນອົງໃດມີຄຳຖາມຢາກຖາມກໍນິມົນຊີ້ມືຂຶ້ນເນາະ ຍົກມືຂຶ້ນແລ້ວກໍຢືນຂຶ້ນ ຈະໄດ້ໃຫ້ຄະນະຮັບຜິດຊອບເອົາໄມໄປໃຫ້ເນາະ. ອົງໃດມີສາມາດຖາມໄດ້ເດີ ຍາດໂຍມຄາມິຊີ. ສຳລັບຍາດໂຍມທີ່ຮັບຊົມ ແລະ ຮັບຟັງທາງໄລຟ໌ສົດ, ຖ້າມີຄຳຖາມກໍສາມາດຄອມເມັນນະ ເຂົ້າມາໄດ້ ເພື່ອໃຫ້ທາງຄະນະຮັບຜິດຊອບເພິ່ນໄດ້ເອົາມາໃຫ້ເນາະ, ທາງພະອາຈານໄດ້ອ່ານໃຫ້ທາງປະທານເພິ່ນຕອບ. ແລ້ວຕໍ່ໄປມີຄຳຖາມມາວ່າ ໂທດຂອງການຜິດສິນຫ້າມີແນວໃດແດ່? ຖາມມາວ່າ ຖ້າວ່າຜິດສິນຫ້ານີ້ ມັນຈະມີໂທດອັນໃດ? ພະອາຈານ. ໃນສິນຫ້າເນາະ ກໍມີພະເຈົ້າວ່າໂທດຂອງສິນຫ້າ ໃນຂໍ້ໜຶ່ງເອີ້ນວ່າປານາຕິບາດ ຄືການຂ້າ. ຖ້າໂທດຢ່າງເບົາກໍເປັນໄປເພື່ອອາຍຸສັ້ນ ເປັນໄປເພື່ອອາຍຸສັ້ນ. ຂໍ້ທີສອງ ເອີ້ນວ່າຂໍ້ອະທິນນາທານ ການລັກຊັບ ເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ໃຫ້. ໂທດຢ່າງເບົາກໍຄືເສື່ອມຊັບ. ສິນຂໍ້ທີສາມ ເອີ້ນວ່າກາເມສຸມິດສາຈາລະເວລະມະນີ. ຕົວນີ້ຄືເອີ້ນວ່າ ໂທດຢ່າງເບົາຂອງການປະພຶດຜິດໃນກາມ ເອີ້ນວ່າການນອກໃຈຜົວນອກໃຈເມຍ. ໂທດຢ່າງເບົາເອີ້ນວ່າກໍ່ເວນສັດ ຢ່າງເບົາຂອງການມຸສາວາດ ຂອງການເວົ້າຕົວະ ກໍຄືເຮົາໄປໃສຈະມັກໄດ້ຍິນ ຈະຖືກເປັນຄົນໃສ່ຂວາມຫາເລື່ອງໃສ່ວ່າເປັນຄົນເວົ້າບໍ່ຈິງ. ໂທດຢ່າງເບົາຂອງການດື່ມນ້ຳເມົາ ມີສຸລາແລະເມໄລ ເປັນຕັ້ງຄວາມປະໝາດ ນັ້ນຄືເປັນໄປເພື່ອຈິດທີ່ເປັນວິປະລິດປະຫຼາດ. ອັນນີ້ຄືໂທດຢ່າງເບົາຂອງການຜິດສິນຫ້າ. ຖ້າໂທດຢ່າງໜັກກໍຄືວ່າເຮັດຫຼາຍ ຈະເລີນຫຼາຍ ບໍ່ວ່າການຂ້າ ການລັກຊັບ ການປະພຶດໃນກາມ ການຕົວະ ການນ້ຳເມົາ ຖ້າເຮັດຫຼາຍ ຈະເລີນຫຼາຍ ຈະເປັນໄປເພື່ອຄວາມເປັນເປດ ເປັນສັດນະລົກ ເປັນສັດເດຍລະສານ. ອັນນີ້ຄືໂທດຢ່າງຫຼາຍ ເຮັດຫຼາຍ ຈະເລີນຫຼາຍເນາະ ກໍປະມານນັ້ນນະ. ສາທຸ ຂໍຂອບໃຈນຳພະອາຈານທີ່ໄດ້ຕອບຄຳຖາມ. ຄະນະຮັບຜິດຊອບໄດ້ເອົາໄມໄປໃຫ້ເນາະ ເຊິ່ງກໍຖືວ່າທາງພະສົງເຮົາກໍມີຄວາມກະຕືລືລົ້ນເນາະ ມີຄວາມເອົາໃຈໃສ່ໃນການສຶກສາຄຳສອນໃນກຸ່ມ ລວມກຸ່ມຂອງແຕ່ລະວັນໃນຊ່ວງພັກບ່າຍ. ດຽວນິມົນພະອາຈານໄດ້ຖາມຄຳຖາມນຳອົງປະທານ. ຂໍກາບນະມັດສະການພະອາຈານ. ມີຄຳຖາມ ເພື່ອຢາກຮູ້ວ່າ ບຸກຄົນບາງຄົນໃນໂລກນີ້ ໃຫ້ທານຢ່າງໃດຈຶ່ງມີຜົນຫຼາຍ ມີອານິສົງຫຼາຍ ແລະ ບຸກຄົນບາງຄົນໃນໂລກນີ້ ໃຫ້ທານຢ່າງໃດບໍ່ມີຜົນຫຼາຍ ມີຜົນຫຼາຍແຕ່ບໍ່ມີອານິສົງຫຼາຍ. ຄືຂ້ານ້ອຍກໍຢາກຖາມເລື່ອງການໃຫ້ທານ ເພື່ອວ່າເຮົາຈະໄດ້ໃຫ້ທານທີ່ຖືກຕ້ອງ ແລະ ໃຫ້ທານເພື່ອຈະໄດ້ເປັນອະລິຍະບຸກຄົນ. ກໍເລື່ອງການຂອງການໃຫ້ທານເນາະ ທີ່ຖາມວ່າທານໃດຍັງມີຜົນຫຼາຍ ກໍມີອານິສົງຫຼາຍ ທານຢ່າງໃດມີທັງຜົນຫຼາຍ ແລະ ກໍມີອານິສົງຫຼາຍ. ທີນີ້ພະຜູ້ມີພະພາກເຈົ້າເພິ່ນກໍມີສາລີບຸດໄປຖາມພະຜູ້ມີພະພາກເຈົ້າວ່າ ຂ້າແດ່ພະໂຄດົມຜູ້ຈະເລີນ ດ້ວຍເຫດດ້ວຍປັດໄຈອັນໃດໜໍ ຄືບຸກຄົນບາງຄົນໃນໂລກນີ້ໃຫ້ທານແລ້ວມີຜົນໃຫຍ່ ແຕ່ບໍ່ມີອານິສົງໃຫຍ່. ດ້ວຍເຫດດ້ວຍປັດໄຈໃດໜໍ ຄືບຸກຄົນບາງຄົນໃນໂລກນີ້ໃຫ້ທານແລ້ວທັງມີຜົນໃຫຍ່ອານິສົງໃຫຍ່. ພະຜູ້ມີພະພາກເຈົ້າກໍເລີຍຕອບໃຫ້ສາລີບຸດວ່າ ຄືບຸກຄົນບາງຄົນນີ້ທີ່ມີຈິດຜູກພັນໃນທານຊີ້ນະ ມີຈິດຜູກພັນໃນຜົນຂອງທານຢູ່ ໃຫ້ທານຄິດວ່າ ຈາກໂລກໄປຈະໄດ້ຮັບຜົນແຫ່ງທານ. ເມື່ອຈຸຕິຈາກອັດຕະພາບເປັນໄປເພື່ອສຸຄະຕິ ແມ່ນວ່າເຂົ້າເຖິງເຫຼົ່າເທວະດາ ຊັ້ນຈາຕຸມາລາຊິກາ ເມື່ອສິ້ນຍົດສິ້ນລິດສິ້ນຄວາມເປັນໃຫຍ່ ກໍຕ້ອງກັບມາສູ່ສັງສາລະວັດນີ້. ຄັນເວົ້າໂດຍຫຍໍ້ກໍເອີ້ນວ່າວາງຈິດ ຄິດວ່າເຮົາຈາກໂລກໄປໄດ້ຮັບຜົນແຫ່ງທານ ນີ້ກໍເປັນການມີຜົນໃຫຍ່. ຫຼືບາງຈິດຄິດວ່າ ໂອ້ ໃຫ້ກະ ໃຫ້ທານນັ້ນເປັນການດີ ນີ້ກໍມີຜົນໃຫຍ່. ບາງຈິດວ່າ ໃຫ້ທານນີ້ເຮັດຕາມພໍ່ແມ່ປູ່ຍ່າຕາຍາຍ ເພື່ອບໍ່ເສຍປະເພນີ ນີ້ກໍມີຜົນໃຫຍ່. ຫຼືໃຫ້ທານດ້ວຍຄວາມວ່າ ເຫັນວ່າພິກຂຸ ສະມະນະ ຫຼືນັກບວດ ເພິ່ນເຮັດກິນເອງບໍ່ໄດ້ ເລີຍໄປຄິດໃຫ້ດີກວ່າ ນີ້ກໍມີຜົນໃຫຍ່. ຫຼືວ່າບາງຈິດ ຈຳແນກແຈກທານຕາມລືສີທີ່ແຈກກັນມາໃນການກ່ອນ ອັນນີ້ເອີ້ນວ່າມີຜົນໃຫຍ່. ຜົນໃຫຍ່ກໍຄືເຂົ້າເຖິງເຫຼົ່າເທວະດາ ເຕສັງ ຈາຕຸມາລະສິກາ ດາວະດຶງ ຍາມາ ດຸສິດ ນິມມານະດີ ຫຼື ປະລິສະວະດີ ປະລິນິມມິຕະສະວະດີ. ແຕ່ສ່ວນມີທັງຜົນໃຫຍ່ ອານິສົງໃຫຍ່ນີ້ ຄືຝັງຈິດເພື່ອລະຄວາມຂີ້ຖີ່ອັນເປັນມົນທິນ ທຸກຄັ້ງ ທຸກຄັ້ງ ຕົວນີ້ຈະມີທັງຜົນໃຫຍ່ ແລ້ວກໍອານິສົງໃຫຍ່. ກະຜົນໃຫຍ່ກໍເກີດເທວະດາ ພົມມະກາຍິກາ, ອານິສົງໃຫຍ່ກໍບັນລຸທຳໃນພົບຂອງເທວະດາ. ນີ້ຄືຂຶ້ນກັບເຮົາວາງຈິດນີ້. ເອົາສະຫຼຸບສັ້ນໆ ກໍເອີ້ນວ່າ ຄັນຖ້າວ່າຕ້ອງການຜົນໃຫຍ່ ກໍວ່າ ວາງຈິດ ຄິດວ່າໃຫ້ທານນີ້ ຈາກໂລກໄປໄດ້ຮັບຜົນຂອງທານ ຫຼືຄິດວ່າໃຫ້ທານເປັນການດີ ຫຼືຄິດວ່າໃຫ້ທານ ເອີ້ນວ່າ ສະມະນະເຮັດກິນເອງບໍ່ໄດ້ເລີຍໃຫ້ ຫຼືໃຫ້ທານໂດຍວ່າ ດ້ວຍຄວາມເຫັນຈຳແນກແຈກທານຕາມລືສີເຮັດກັນມາກັນກ່ອນ ຫຼືໃຫ້ທານດ້ວຍຄວາມປີຕິໃຈ ພາກພູມໃຈ ໂສມະນັດໃຈ. ອັນນີ້ຄືສ່ວນຂອງຜົນໃຫຍ່ ຫຼືວ່າສ່ວນອານິສົງໃຫຍ່ກໍວາງຈິດເພື່ອລະຄວາມຂີ້ຖີ່ ເຮົາມີຜົນໃຫຍ່ຄືການເກີດຂອງມາເປັນມະນຸດແລ້ວ ນັ້ນຄືເຮົາມີຜົນໃຫຍ່ແລ້ວເນາະ. ການທີ່ຈະມີອານິສົງໃຫຍ່ກໍຄືການເຂົ້າເຖິງອະລິຍະບຸກຄົນ ຕັ້ງແຕ່ໂສດາບັນ ສະກິທາຄາ ອະນາຄາ ຫຼື ອະລະຫັນ ຕາມອິນຊີ ຕາມບາລະມີຂອງໃຜຂອງລາວເດີເນາະ. ກໍຈະເລີນພອນ. ສາທຸ ຂໍຂອບໃຈອາຈານທັງສອງທີ່ໄດ້ຖາມ ກໍໄດ້ຕອບຄຳຖາມ. ຄູບາອາຈານອົງອື່ນມີຕື່ມບໍ່? ຖ້າມີນິມົນເລີຍນະ ນິມົນ ຄະນະກຳມະການຈະເອົາໄມໄປໃຫ້ທາງພະອາຈານເພິ່ນໄດ້ຖາມນະ. ພະອາຈານຍັງເປັນປະທານໄດ້ຕອບຄຳຖາມໃຫ້ເນາະ. ສຳລັບຍາດໂຍມແມ່ຂາວ ແມ່ຊີ ຜູ້ໃດມີຄຳຖາມ ກໍສາມາດກະກຽມໄວ້ໄດ້ເນາະ ຫຼືຖ້າບໍ່ກ້າຖາມເອງກໍບໍ່ເປັນຫຍັງ ສາມາດຂຽນໃສ່ເຂດ ນີ້ ເປີດໄມ. ຮາໂຫຼ ຂ້ານ້ອຍຂໍນ້ອມນະມັດສະການພໍ່ແມ່ຄູບາອາຈານທຸກທ່ານທຸກອົງທີ່ມາຮ່ວມວິປັດສະນາກຳມະຖານວັດນີ້ ໂດຍມີຄຳຖາມໜ້ອຍໜຶ່ງເນາະ ກໍສົນໃຈໃນນີ້ຢູ່ ບ່ອນໃດເພິ່ນກໍເປີດວິປັດສະນາກຳມະຖານ ເປີດວິປັດສະນາກຳມະຖານ ກໍໂດຍຢາກເຂົ້າໃຈຕື່ມອີກວ່າ ສ່ວນຫຼາຍເພິ່ນຈະເອີ້ນວ່າເຂົ້າປະລິວາສະກຳ ເອີ້ນວ່າເຂົ້າກຳ ມັນເປັນຄວາມໝາຍຄຳວ່າຈາກຄຳວ່າກຳມະນັ້ນແຫຼະ ໝາຍເຖິງ ໝາຍເຂົ້າເຖິງການກະທຳ ສ່ວນຂອງຕົວທີ່ວາສະກຳ ມັນຈະເປັນສ່ວນຂອງພິກຂຸເນາະ ສຳລັບພິກຂຸທີ່ຈະຕ້ອງເຂົ້າຢູ່ປະຕິວາສະກຳ. ແຕ່ສ່ວນຂອງກຳ ໝາຍເຖິງຄືເອົາການປະຕິບັດທຳຕົວນີ້ ກໍຄືການຝຶກ ຄືການປະຕິບັດລົງຕົວຈິງເນາະ ຈາກທີ່ເຮົາໄດ້ຮຽນຮູ້ກ່ຽວກັບເລື່ອງຂອງທິດສະດີ ຫຼືວ່າເລື່ອງຂອງທາດສີ່ ເລື່ອງຂອງຂັນຫ້າ ເລື່ອງຂອງອາຍະຕະນະ ເລື່ອງຂອງປະຕິດຈະ ເລື່ອງອະລິຍະສັດສີ່ ປະຕິດຈະສະມຸບາດ ເລື່ອງອະລິຍະ ສະມະຖະ ການຈະເລີນວິປັດສະນາເນາະ ມັນກະຕ່າງກັນເນາະ. ສາທຸ ກໍຂອບໃຈຄຳຖາມເນາະ ມີຄຳຖາມທີ່ດີ ກໍຍັງມີຄຳຕອບທີ່ດີໃຫ້ເນາະ. ໂດຍ ທາງສາມະເນນເດລະມີບໍ່? ມີຄຳຖາມຢາກຖາມພະອາຈານບໍ່? ທາງຝ່າຍແມ່ຂາວແມ່ຊີຍາດໂຍມ ມີເນາະ. ຈະເລີນພອນ ຊີ້ມືຂຶ້ນອີກລອບໜຶ່ງເນາະ. ດຽວຄະນະກຳມະການຈະໄດ້ເອົາໄມໄປໃຫ້ເນາະ ເພື່ອໄດ້ຖາມພະອາຈານໂດຍກົງນະ ເພື່ອຄວາມແຈ່ມແຈ້ງ ແລະ ຊັດເຈນໃນຂໍ້ຄ້າງຄາໃຈທີ່ເຮົາມີເນາະ. ຈະເລີນພອນ ຖາມໄດ້ເນາະ. ພະຍາຍາມເປີດໃຫ້ເພິ່ນພ້ອມແດ່ເດີ. ສາທຸ ນ້ອມນະມັດສະການພະອາຈານ ທຸກອາດທຸກອົງ. ຂ້ານ້ອຍຊື່ນາງ ຈັນເພັງ ສີວິລາ ເປັນປະທານສະມາຄົມແມ່ຍິງພິການ. ຂ້ານ້ອຍໄດ້ມາປະຕິບັດກຳມະຖານ ຂ້ານ້ອຍໄດ້ມາຟັງທຳ ແລ້ວຢູ່ໃນນີ້ເນາະ ຂ້ານ້ອຍກໍຍັງມີຄວາມຂ້ອງໃຈຢູ່ບ່ອນວ່າ ທີ່ຂ້ານ້ອຍເກີດມາມີຮ່າງກາຍແບບນີ້ ກໍຍ້ອນວ່າມີກຳເກົ່າ ແລ້ວຂ້ານ້ອຍມາປະຕິບັດນີ້ ແລະ ປະຕິບັດທຳນີ້ ແລະ ມາເຮັດໃຫ້ຄົນອື່ນມີຄວາມຫຍຸ້ງຍາກນຳ ຊິບໍ່ເພີ່ມກຳໃໝ່ຂຶ້ນໄປຕື່ມອີກບໍ່? ຂ້ານ້ອຍນີ້ມີຄວາມກັງວົນຢູ່ນີ້ ເພາະວ່າສະມາຊິກຢູ່ໃນອັນນັ້ນ ສະມາຄົມຫັ້ນມີຫຼາຍຢາກມາ ແຕ່ວ່າພວກເຂົາເຈົ້າ ໜຶ່ງມາກໍໜ້າອາຍ ເພາະວ່າໂຕບໍ່ເຫັນ ໂຕບໍ່ຄືໝູ່ ສອງມາຢ້ານໝູ່ລຳຄານ ເຮັດຫຍັງກໍບໍ່ໄດ້ຕາມທີ່ກິດຈະກຳທີ່ເພິ່ນເຮັດ ທີ່ເພິ່ນມີກິດຈະກຳຫັ້ນນະ ແລະ ຊິເຮັດແນວໃດມັນຊິບໍ່ເປັນອັນນ່າ ການລົບກວນ ຫຼື ການສ້າງກຳໃໝ່ຂຶ້ນມາບໍ່? ກໍທີ່ຈິງກໍ ພະເຈົ້າວ່າການໄດ້ມາເກີດເປັນມະນຸດນີ້ ກໍຖືວ່າປະເສີດທີ່ສຸດແລ້ວ. ການໄດ້ຍິນໄດ້ຟັງຄຳສອນຂອງພະເຈົ້ານີ້ ກໍຖືວ່າຈະໄດ້ປະເສີດໄປອີກ. ເຖິງວ່າເຮົາມືດມາ ເຮົາຈະໄດ້ສະຫວ່າງໄປ. ນີ້ເອີ້ນວ່າເຮົາເກີດໃນຊາດດຳ ແຕ່ເຮົາມາກໍ່ກຳຂາວ ຫຼື ເກີດຊາດດຳ ເຮົາກໍ່ກຳບໍ່ດຳບໍ່ຂາວ ຫຼື ຈະເປັນໄປເພື່ອຄວາມສິ້ນກຳ. ນັ້ນເອີ້ນວ່າ ຈະບໍ່ໃຊ້ຄຳວ່າຫຍຸ້ງຍາກຜູ້ອື່ນເນາະ ຈະໃຊ້ຄຳວ່າ ເຮົາເຮັດໄດ້ສ່ຳໃດ ເຮົາກໍເອົາສ່ຳນັ້ນ. ເພາະວ່າການຟັງນີ້ມັນຈະເກີດສະຕິ ເກີດປັນຍາ ແລ້ວມັນຈະໄປຮັກສາງ່າຍ. ເພາະວ່າເຮັດໃຫ້ຄົນເຮົາມີສິນກໍຄືວ່າ ເຮົາບໍ່ຂ້າເດ້ ເຮົາບໍ່ໄປລັກ ເຮົາບໍ່ໄປປະພຶດຜິດ ເຮົາບໍ່ຕົວະ ເຮົາບໍ່ເວົ້າສໍ່ສຽດຄຳຫຍາບໂລເລ ເຮົາບໍ່ໄປຄິດໂລບ ບໍ່ຄິດອິດສາພະຍາບາດ ເຫັນຖືຕາມຂອງທຳ ເຮົາກໍມີສິນແຫ່ງເປັນກຸສົນ. ສິນແຫ່ງເປັນກຸສົນນີ້ຊື່ວ່າບໍ່ບຽດບຽນຕົນເອງ ບໍ່ບຽດບຽນຜູ້ອື່ນ ແລະກໍບໍ່ບຽດບຽນທັງສອງຝ່າຍ. ເຖິງວ່າຮ່າງກາຍເຮົາເປັນຢ່າງນີ້ ກໍເພາະວ່າສິ່ງນີ້ຄືເຮົາໄດ້ມາແລ້ວ. ແຕ່ ຕ່ສິ່ງທີ່ເຮົາຈະໄດ້ໄປຕໍ່ຄືການກະທຳ ຄືການປະພຶດໃຫ້ສຸຈະລິດທັງກາຍທັງວາຈາໃຈ ຄືເປັນຜົນແຫ່ງ ເປັນກຳໃໝ່ ແລ້ວຈະມີຜົນໃນເບື້ອງໜ້າ ຖືວ່າຈະນຳຄວາມສຸກມາໃຫ້ໃນພົບນີ້ຫຼືພົບໜ້າໄດ້ເນາະ. ກໍຈະເລີນພອນ. ສາທຸ. ກໍຂໍຂອບໃຈນຳພະອາຈານທີ່ໄດ້ເມດຕາຕອບຄຳຖາມມາໃຫ້ທາງຍາດໂຍມ. ຫວັງວ່າຈະເຂົ້າໃຈແຈ່ມແຈ້ງ ແລະ ຫາຍຂໍ້ຂ້ອງໃຈເນາະ. ນັ້ນລຳດັບຕໍ່ໄປມີຄຳຖາມ ຖາມວ່າ ຜູ້ປະຕິບັດເພື່ອຄວາມເປັນໂສດາບັນ ສາມາດເຮັດຜິດສິນຂໍ້ທີ 5 ໄດ້ບໍ່? ໝາຍເຖິງໃນສິນຫ້າ ນິມົນພະອາຈານ. ຖ້າຍັງບໍ່ທັນເຖິງໂສດາບັນ ມັນກໍຕ້ອງຍັງຜິດຢູ່ ຍັງຜິດຍັງຖືກຢູ່. ຖ້າໄປສູ່ຄວາມເປັນໂສດາບັນແລ້ວ ພະເຈົ້າຈະໃຊ້ຄຳວ່າເປັນຜູ້ມີສິນທີ່ສົມບູນ ມີສະມາທິພໍປະມານ ມີປັນຍາພໍປະມານ. ຖ້າວ່າຜູ້ເຖິງໂສດາບັນນະ ສິນຫ້າບໍລິບູນ ເຂົ້າໃຈໂສຕະປະຍັງຄະສີ່ ມີສັດທາຢ່າງໝັ້ນໃນພະພຸດ ພະທຳ ພະສົງ ແລະ ມີສິນທີ່ພະເຈົ້າພໍໃຈ ແລ້ວຮູ້ອະລິຍະທຳ ຄືເຂົ້າໃຈປະຕິດຈະສະມຸບາດສາຍເກີດ ແລ້ວກໍເຂົ້າໃຈປະຕິດຈະສະມຸບາດສາຍດັບ. ຖ້າເວົ້າເລື່ອງສິນຫ້າ ມັນຕ້ອງແມ່ນວ່າເປັນສິນທີ່ພົ້ນຈາກໄພເວນຫ້າປະການ. ນີ້ຄືຕ້ອງປະກອບໄປດ້ວຍຫຼັກການ ຫຼັກທຳຢູ່ສາມຢ່າງ ຈະເຂົ້າໃຈວ່າສິນຫ້ານັ້ນຈະເປັນຄວາມເປັນໂສດາບັນໄດ້. ຖ້າວ່າໄດ້ປັບ ມັນຈະບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍໄປເລີຍເນາະ. ທີ່ເຮົາຍັງເປັນປຸຖຸຊົນນີ້ ມັນຍັງຜິດຍັງຖືກ ຍັງຜິດໄດ້ຢູ່ ແຕ່ຍັງບໍ່ເຖິງໂສດາບັນເດ້. ຖ້າເຂົ້າໃຈປັບ ມັນຈະໄດ້ໄປເລີຍຊີ້ ເໝືອນກັບສັດທານຸສາລີນະ ກໍຄືມີຄວາມເຊື່ອນ້ອມໄປວ່າ ໂອ້ ຕາ ຫູ ລີ້ນ ກາຍ ໃຈ ມັນເປັນຂອງບໍ່ທ່ຽງ ມັນເປັນຂອງປ່ຽນແປງ ມີຄວາມປ່ຽນແປງປົກກະຕິ. ເຂົ້າໃຈເລື່ອງນີ້ ເຂົາກໍໄດ້ເຖິງໂສດາປັດຕິມັກນະ ຈຶ່ງຈະທຳໃຫ້ແຈ້ງເຊິ່ງໂສດາປັດຕິຜົນ ກ່ອນທຳກາລະແນ່ນອນ. ນັ້ນຈະວ່າເຖິງເຮົາມີສິນທຸສິນຢູ່ ມັກຜົນມັນກໍຍັງຊິໄດ້ຢູ່ ບ່ອນວ່າເຮົາຍັງສັ່ງສົມສຸຕະ ໄດ້ຍິນໄດ້ຟັງ ເຮົາຍັງປະພຶດປະຕິບັດພະຍາຍາມເລື້ອຍໆຢູ່ຊີ້ນະ. ບາງຄົນກໍຟັງແລ້ວໄດ້ເລີຍ ບາງຄົນກໍໄປເວົ້າເອງແລ້ວກໍໄດ້ ບາງຄົນກໍສາທະຍາຍ ບາງຄົນກໍໄປໃຄ່ຄວນພິຈາລະນາ ບາງຄົນກໍໄປພາວະນາກ່ອນຈັ່ງໄດ້ຊີ້ນະ. ນັ້ນຈະເອີ້ນວ່າ ຖ້າເປັນຄົນໂສດາບັນແລ້ວ ຊື່ວ່າເປັນຜູ້ບໍ່ຕົກຕ່ຳ ຊື່ວ່າເປັນຜູ້ຮູ້ທຳເປັນເຫດ ເກີດມາແຕ່ເຫດແລ້ວ ເປັນຜູ້ມີທຳອັນບໍ່ເສື່ອມແລ້ວ. ຂໍພະອາຈານເມດຕາ. ຄືໃນໜ້າທີ່ຂອງທິດເບື້ອງໜ້າຄືລູກ ໃນຂໍ້ທີ 5 ຂໍ້ທີ 1 ເພິ່ນວ່າ ພໍ່ແມ່ນີ້ກໍລ້ຽງໝາ ລ້ຽງຕໍ່ເນາະ, ສອງມາຊ່ອຍກິດການງານພໍ່ແມ່, ສາມມາຕະວົງຕະກູນ, ສີ່ ປະພຶດຕົນໃຫ້ສົມເປັນທາຍາດທີ່ດີ ຫຼືວ່າຄວນທີ່ຈະຮັບຊັບມໍລະດົກ, ຫ້າ ຄືເພິ່ນລ່ວງລັບໄປທຳ ພະພຸດທະເຈົ້າໃຫ້ເຫັນວ່າມັນຕາມກຳລັງນະ, ຕ້ອງພິຈາລະນາວ່າ ຊັບນີ້ທີ່ໄດ້ມານີ້ເພື່ອໃຫ້ຊ່ອຍຕົນເອງຊີ້ນະ, ລ້ຽງລູກລ້ຽງເມຍ, ຈຶ່ງຊ່ວຍເຫຼືອສັງຄົມ, ຈຶ່ງແບ່ງຊັບບຳເພັນບຸນ. ການທຳບຸນຫາກໍຕາມກຳລັງຂອງເຮົາເນາະ, ເຖິງແມ່ນແຕ່ໃຫ້ເຂົ້າກ້ອນໜຶ່ງ ເຮົາກໍລະນຶກເຖິງມານດາບິດາໄດ້. ຄວາມໝາຍກໍສະແດງເຖິງການໃຫ້ທານນັ້ນ ບໍ່ເຖິງວ່າຕ້ອງມີອັນປານີດທີ່ມີແລ້ວຈັ່ງເຮັດໄດ້ຊີ້ນະ, ເຮັດຕາມກຳລັງຂອງເຮົາກໍເປັນປະໂຫຍດເນາະ, ຄວາມໝາຍທຳບຸນ. ຫຼືເຮົາຊຸມື້ເຮົາກໍໄປຮ່ວມຍາດຮ່ວມພີ່ຮ່ວມນ້ອງຢູ່ແລ້ວ, ເຮົາກໍໄດ້ ລະນຶກເຖິງພໍ່ແມ່ເຮົາເອງກໍໄດ້. ອັນນັ້ນຄືເປັນການສະແດງການອຸທິດຫາບຸນຕໍ່ຜູ້ທີ່ລ່ວງລັບໄປເນາະ. ເຖິງເພິ່ນໄດ້ຮັບກໍໃນຖານະຂອງເພິ່ນ, ເຖິງເພິ່ນບໍ່ໄດ້ຮັບກໍຢູ່ໃນຖານະບຸນນັ້ນກໍຜູ້ໃຫ້ກໍຍ່ອມມີຜົນ. ສາທຸ ຂໍຂອບໃຈນຳພະອາຈານໃນການຕອບ. ທາງຍາດໂຍມເຮົາມີຄຳຖາມ ຢາກຈະຖາມທາງພະອາຈານໂດຍກົງບໍ່? ຜູ້ໃດມີສາມາດຍົກມືຂຶ້ນເນາະ ແລ້ວຢືນກໍໄດ້. ດຽວທາງຄະນະພະອາຈານເພິ່ນຈະໄດ້ເອົາໄມໄປໃຫ້ເນາະ. ແລ້ວກໍສຳລັບທ່ານອື່ນໆທີ່ຢາກຖາມ ກໍສາມາດກະກຽມຄຳຖາມໄວ້ໄດ້ ຫຼືວ່າຢາກຂຽນໃສ່ເຈ້ຍເນາະ ກໍສາມາດຂຽນໃສ່ເຈ້ຍນຳປ້ອນທີ່ກ່ອງທັງສອງທາງເບື້ອງໄດ້ເນາະ ທີ່ເພິ່ນໄດ້ກຽມໄວ້ໃຫ້. ຈະເລີນພອນ ເຊີນທ່ານ. ຂ້ານ້ອຍຂໍກາບນະມັດສະການອາຈານ. ຂ້ານ້ອຍກາບຖາມພະອາຈານ ເລື່ອງການຜິດສິນຫ້າເນາະ. ຂ້າພະເຈົ້າຜ່ານມາກະບໍ່ຄ່ອຍໄດ້ສຶກສາເລື່ອງທຳເນາະ ກະຜິດສິນຂໍ້ຂ້າສັດນັ້ນແຫຼະເນາະ. ຂ້າຜ່ານມາກະລ້ຽງເປັດລ້ຽງໄກ່ເນາະ ກະຢາກກິນກະຂ້າກິນແຫຼະເນາະ ບໍ່ຮູ້ວ່າບາບບຸນໂທດແນວໃດ. ແລະອີກອັນໜຶ່ງກະເຄີຍແທ້ງລູກເນາະ ກະເຄີຍໄປເອົາລູກອອກ ກະພາຍຫຼັງແຕ່ເກົ່າກະເປັນພະນັກງານເນາະ ກະບໍ່ຄ່ອຍສຶກສາເລື່ອງທຳມະເນາະ. ພາຍຫຼັງທີ່ຂ້າພະເຈົ້າບຳນານ ໄດ້ຮັບບຳນານແລ້ວເນາະ ກະໄດ້ໄປເຂົ້າກຸ່ມສາຍບຸນນຳເພິ່ນເນາະ ກະໄປເລາະເຮັດບຸນບ່ອນນັ້ນບ່ອນນີ້ ແລ້ວກະສຶກສາເລື່ອງທຳມະເນາະ ກະເຂົ້າໃຈເລື່ອງບາບເລື່ອງຫຍັງ ກະມາຄິດຄືນເລື່ອງບາບທີ່ຕົນເອງເຄີຍເຮັດ ເຄີຍຂ້າສັດເນາະ ມັນກະຮູ້ສຶກວ່າມັນເປັນບາບໃນໃຈ. ແລ້ວກະຂ້າພະເຈົ້າກະພະຍາຍາມສ້າງຄວາມດີເນາະ ຫຼັງຈາກທີ່ຮູ້ແລ້ວກະພະຍາຍາມໃຫ້ທານເນາະ ເຫັນຄົນທຸກຄົນຫຍັງ ຂ້າພະເຈົ້າຂາຍເຄື່ອງແຄມທາງເນາະ ມີຮ້ານຂາຍເຄື່ອງ ເຫັນຄົນຕາບອດມາກະເອົາເງິນໃຫ້ ຫຼືເອົານ້ຳເອົາຫຍັງໃຫ້ ພະຍາຍາມເພື່ອຈະແກ້ບາບຕົວເອງທີ່ເຄີຍເຮັດ. ແລ້ວກະຂ້າສັດນີ້ກະຍຸຕິເລີຍເນາະ ພາຍຫຼັງທີ່ສຶກສາເລື່ອງທຳແລ້ວ ກະຍຸຕິບໍ່ຂ້າອີກ. ແລ້ວກະຢາກກິນເປັດກິນໄກ່ກະໄປຊື້ໂຕທີ່ມັນຕາຍແລ້ວມາກິນ ບໍ່ຂ້າອີກແລ້ວນະ. ແລະອັນຂ້າພະເຈົ້າຢາກ ຂ້ານ້ອຍຢາກນ້ອມຖາມພະອາຈານເນາະ ພະຍາຍາມເຮັດດີ ແລະຍຸຕິຂ້າສັດນີ້ ມັນຈະສາມາດແກ້ກຳໄດ້ບໍ່? ຂໍໃຫ້ພະອາຈານມີທິດທາງໃນການຊີ້ນຳ ໃນການແກ້ກຳນະ ເພື່ອບໍ່ໃຫ້ມັນມີກຳຕໍ່ໄປ. ຂໍຂອບໃຈ. ທາງແກ້ຂອງພະຜູ້ມີພະພາກເຈົ້າກໍ ເມື່ອເຮົາເຫັນໂທດ ໂດຍຄວາມເປັນໂທດນະ ເຮົາຕ້ອງສັງລວມຄືນຕາມທຳ. ນັ້ນຄືຄວາມຈະເລີນຂອງຜູ້ນັ້ນ. ແລ້ວວິທີຈະແກ້ກໍຄືເຮົາເດີນຕາມກຳມະນິໂລທະຄາມິນີປະຕິປະທາ ຄືອະລິຍະອັດຖະງັງກິກະມັກ ມັກມີອົງແປດນີ້ ເປັນທາງອອກຈາກກຳ. ເໝືອນກັບເຮົາກະເຄີຍຜິດມາແບບນີ້ຊີ້ນະ. ຊັ້ນພຸດທະເຈົ້າຈະວ່າ ທີແລກເຮົາກະໄດ້ຍິນໄດ້ຟັງກ່ອນ ມີສິນ ທຸສິນ ຜິດແດ່ຖືກແດ່ ຜິດແດ່ຖືກແດ່ ພຸດທະເຈົ້າກະໃຫ້ເຮົາໝັ່ນໄດ້ຍິນໄດ້ຟັງທຳ. ເມື່ອເຂົ້າໃຈແລ້ວເກີດປັນຍາແລ້ວ ນັ້ນແຫຼະ ມັນຈະຮັກສາສິນໄດ້. ຈັ່ງວ່າ ໃສ ສິນຈະມີໃນບຸກຄົນນັ້ນ, ສິນຈະມີຄວາມບໍລິສຸດ ເພາະຊຳລະດ້ວຍປັນຍານັ້ນ. ຈັ່ງໄດ້ວ່າການຮັກສາສິນຕ້ອງຮັກສາດ້ວຍປັນຍານີ້ນະ. ເຖິງແມ່ນຂ້າກໍມີ ມັນກໍມີໂທດຢ່າງເບົາຢ່າງໜັກໄປຕາມນັ້ນ. ເຮົາຈະບໍ່ຖືວ່າເຄີຍຂ້າມາແລ້ວຕ້ອງເປັນບາບຢ່າງດຽວຊີ້ ບໍ່ແມ່ນ. ເຮົາຕ້ອງຄິດວ່າ ມັນມີຜິດກໍມີ ຖືກກໍມີ, ແຕ່ເຮົາມີປັນຍາສະຫຼະອອກເມື່ອໃດ ເຮົາກໍຈະພົ້ນທຸກໄດ້ເລີຍ. ຖ້າຍັງບໍ່ໄດ້ກໍເຮັດໃຫ້ມັນນ້ອຍໄປ, ແຕ່ເຮົາກໍຮັກສາຂໍ້ອື່ນໄປກ່ອນນັ້ນແຫຼະເນາະ, ຮັກສາຂໍ້ອື່ນໄປກ່ອນ ແລ້ວກໍໝັ່ນຟັງທຳນຳ. ເມື່ອເຂົ້າໃຈເກີດປັນຍາແລ້ວກໍມັນຈັ່ງຄ່ອຍບໍ່ບຽດບຽນຕົນເອງ, ບໍ່ບຽດບຽນຜູ້ອື່ນ ແລ້ວກໍບໍ່ບຽດບຽນທັງສອງຝ່າຍ. ເຮັດໃຫ້ເຮົາແກ້ການທຸສິນຂອງເຮົາໄດ້ນະ ກໍຄືໂດຍການສັງລວມທັງອິນຊີ ທັງຕາ ແຕ່ສິນກຸສົນກໍສ່ວນທາງໃຈມີຄວາມບໍລິສຸດໄດ້ເລີຍເນາະ. ກໍໃສ່ລັກສະນະນີ້. ກໍຈະເລີນພອນ. ໂອ້ ມີຄວາມເຂົ້າໃຈນຳພະອາຈານ. ເມື່ອມີຄຳຖາມທີ່ດີເນາະ ຍ່ອມມີຄຳຕອບທີ່ດີ ແລະ ຊັດເຈນນະ ເພື່ອໃຫ້ເຮົາໄດ້ຄາຍຄວາມຂໍ້ຂ້ອງໃຈທີ່ເຮົາໄດ້ມີຢູ່. ແລ້ວຕໍ່ໄປມີຄຳຖາມຈາກທາງບ້ານ ຖາມມາວ່າ ຄຸນສົມບັດຂອງຜູ້ທີ່ມາປະຕິບັດທຳ ຄວນມີຫຍັງແດ່ເປັນພື້ນຖານ? ຕໍ່ເນື່ອງດ້ວຍຫຼັກທຳທີ່ຄາລະວາດຄວນສຶກສາ ແມ່ນຂໍ້ທຳໃດແດ່? ຄຸນສົມບັດຂອງຜູ້ມາປະຕິບັດທຳເນາະ ທີ່ຈິງກໍມາທີ່ວັດກໍມາເຮັດຕາມຂໍ້ວັດປະຕິບັດເນາະ. ສ່ວນຫຼາຍກໍໃນວັດທີ່ນີ້ກໍໃຫ້ຖືສິນແປດເນາະ ສ່ວນຫຼາຍນະ. ຄຸນສົມບັດຄືໝາຍເຖິງມາລະຍາດທີ່ດີ. ກໍການນຸ່ງຖືກະໃຫ້ຮຽບຮ້ອຍຫັ້ນແຫຼະເນາະ. ທີ່ຜູ້ມາຖືສິນ ທີ່ຈິງກໍໜ້າທີ່ທີ່ຄວນປະຕິບັດເນາະ ທ່ານຜູ້ມາກໍເພື່ອໄດ້ປະຕິບັດຕາມຂໍ້ວັດປະຕິບັດພາຍໃນວັດເນາະ ຕາມກິດຈະກຳ ມື້ເຊົ້າ ມື້ສວຍ ມື້ແລງ ມື້ຄ່ຳ ຢ່າງໃດ. ແຕ່ຫຼັກທຳທີ່ເຮົາເອົາໄປປະພຶດປະຕິບັດຕໍ່ ສ່ວນຫຼາຍກໍເນັ້ນໃຫ້ຮູ້ຈັກການນົບການໄຫວ້ແດ່ ການສຳມາຄາລະວະ ແລ້ວກໍຮູ້ຈັກໜ້າທີ່ທີ່ຄວນໄປປະພຶດປະຕິບັດໃນໜ້າທີ່ການງານສ່ວນຫຼາຍ. ເລື່ອງຂອງສະຕິ ເລື່ອງຂອງສຳປະຊັນຍະ ໃຫ້ຄູ່ມືໃນການ ໃນທິດທັງຫົກ ທີ່ຍາດໂຍມທີ່ມາແຈກ ເລື່ອງອະບາຍະມຸກກໍມີຊີ້ ຫຼືສັ່ງສອນໃຫ້ຮູ້ຫຼັກທຳອັນທີ່ເລິກເຊິ່ງຂຶ້ນມາ ເລື່ອງຂອງນີ້ແຫຼະ ເຂົ້າໃຈເລື່ອງຄວາມທຸກ ເຫດເກີດຂອງທຸກ ຄວາມດັບທຸກ ທາງອອກຈາກທຸກນີ້ແຫຼະ ເພື່ອເຂົ້າໃຈເລື່ອງຄວາມໂລບ ຄວາມໂກດ ຄວາມຫຼົງ ເພື່ອໃຫ້ມັນເບົາບາງ ໃຫ້ມັນໜ້ອຍໄປແດ່ຊີ້ນະ. ຜູ້ມາປະຕິບັດທຳ ຢ່າງໜ້ອຍເຂົ້າມາກໍເປັນກັນລະຍານະມິດ ເໝືອນກັບວ່າມາຢູ່ກໍມີແຕ່ທຸກຄົນຢູ່ຮັກສາຊີ້ນະ ມັນກໍສະຫງົບໄປແດ່ຊີ້ນະ ຢ່າງໜ້ອຍ. ນີ້ຄືເຮັດໃຫ້ຜູ້ມາປະຕິບັດນີ້ ເພື່ອໄດ້ສຶກສາຮ່ຳຮຽນວິຊາກ່ຽວກັບການປະຕິບັດທຳແບບໃດ ຮູ້ຈັກການໄຫວ້ພະສາທະຍາຍທຳ ເພື່ອໄດ້ຊົງຈຳເອງເນາະ. ນີ້ຄືໃຊ້ຕາມຫຼັກທຳເນາະ. ຖ້າເປັນຜົວເມຍກໍໃຫ້ໃຊ້ໜ້າທີ່ຂອງຜົວຂອງເມຍແຫຼະ ໄປສູ່ບ້ານສູ່ເຮືອນກໍໄດ້. ໜ້າທີ່ຂອງຜົວກໍຍົກຍ້ອງເມຍເດີ້ ແລ້ວກໍບໍ່ດູຖູກດູໝິ່ນເມຍ ບໍ່ນອກໃຈເມຍ ມອບຄວາມເປັນໃຫຍ່ໃຫ້ ໃຫ້ເຄື່ອງປະດັບແຕ່ງກາຍ. ໜ້າທີ່ຂອງຜົວ ໜ້າທີ່ຂອງເມຍກໍໃຫ້ຈັດແຈງການງານດີ ສົງເຄາະຄົນຂ້າງຄຽງ ຍາດຕິພີ່ນ້ອງຂອງຜົວດີ ແລ້ວກໍບໍ່ນອກໃຈຜົວ ຮັກສາຊັບສົມບັດທີ່ຜົວຫາມາໄວ້ໃຫ້ ຫຼື ແລ້ວກໍບໍ່ກຽດຄ້ານການງານທັງປວງ. ອັນນີ້ກໍເປັນໜ້າທີ່ທີ່ຕ້ອງໄດ້ຮູ້ ມັນໄປໃຊ້ຕົວຈິງ. ເພາະການຮຽນຮູ້ອັນນີ້ມັນພັດຮຽນເຂົ້າໃຈຫຼັກທຳ ແຕ່ໄປໃຊ້ກັບຕົວຈິງນັ້ນຄືໜ້າທີ່ນັ້ນເອງເນາະ. ເພາະວ່າການຮຽນຮູ້ ໜ້າທີ່ການງານຂອງເຮົາ ກໍໃນລັກສະນະນັ້ນ ຜູ້ມາປະຕິບັດທຳ. ສາທຸ. ຂໍຂອບໃຈນຳພະອາຈານທີ່ໄດ້ເມດຕາຕອບຄຳຖາມ ເຊິ່ງເຮົາກໍໄດ້ຟັງຄຳຖາມໃນຫຼາຍພາກສ່ວນ ບໍ່ວ່າຈະເປັນທາງພະສົງ, ທາງຍາດໂຍມນະ ພາຍໃນວັດ ແລ້ວກໍທາງບ້ານທີ່ໄດ້ຮັບຊົມຮັບຟັງໃນປັດຈຸບັນ. ແລ້ວຕໍ່ໄປກໍມີຄຳຖາມ ເພິ່ນຖາມວ່າ ຂ້ານ້ອຍກໍບໍ່ຢາກຄິດບໍ່ດີໃສ່ຄົນອື່ນ ແຕ່ໃຈມັນຄິດໄປເອງ. ເມື່ອຕາມັນເຫັນແລ້ວໃນສິ່ງທີ່ເຂົາເຈົ້າເຮັດ ໃຈມັນກໍຄິດໄປເອງ. ຈະເຮັດແນວໃດເພື່ອບໍ່ໃຫ້ຄິດ? ຂໍພະອາຈານຕອບ. ທີ່ຈິງມັນບໍ່ແມ່ນມັນຄິດໄປເອງດອກ, ເຮົາແຫຼະຄິດມັນຈັ່ງໄປ. ທີ່ຈິງມັນຄິດໄປເອງ. ທີ່ຈິງອັນນີ້ ມັນເຄີຍຄຽດ ເຄີຍໂກດ ເຄີຍຫງຸດຫງິດ ເຄີຍຟຸ້ງສ້ານ ເຄີຍລຳຄານ ເຄີຍຫົດຫູ່ ເຄີຍທໍ້ຖອຍ ເຄີຍລັງເລສົງໄສມາດົນນານ. ເຫັນແລ້ວກໍຈົນວ່າບໍ່ໄດ້ຄິດເລີຍວ່າ ບໍ່ໄດ້ຄິດເຖິງ ບໍ່ໄດ້ລຳລຶກເຖິງ, ແຕ່ວ່າໃຈເຮົາມັນປັກໄວ້ແຕ່ດົນແຕ່ນານແລ້ວຊີ້ນະ. ເມື່ອເຫັນປັບ ຊັງປັບ, ເຂົ້າຫູກໍຊັງໂລດ, ຈັກແມ່ນບໍ່ແມ່ນ ຈັກຖືກບໍ່ຖືກ ຊັງໄປກ່ອນຊີ້ນະ. ອັນນີ້ເອີ້ນວ່າເຮົາຍັງມີ ເອີ້ນວ່າອະນຸໄສ ຄືຄວາມເຄີຍຊິນ, ຄວາມຊິນເຄີຍ ຊັ້ນຊະ, ຄວາມລຶ້ງເຄີຍ ຄວາມແນວນັ້ນມາດົນນານຫັ້ນນະ, ມັນບໍ່ທັນໄດ້ເຮັດຫຍັງຊີ້ນະ. ຂະນະແນວຜິດໃຈກໍຄຽດກ່ອນແຫຼະຊີ້ນະ. ເຫັນປັບຄຽດແລ້ວບໍ່ທັນໄດ້ເວົ້າຊີ້ນະ, ສ່ວນເວົ້າອອກມາມັນລົ້ນແລ້ວອັນນັ້ນ, ມັນລົ້ນອອກມາແລ້ວອັນນັ້ນ. ອັນນີ້ເອີ້ນວ່າມັນເປັນອະນຸໄສຂອງເຮົາ. ບັດນີ້ຖ້າເຮົາມີອະນຸໄສ ເຮົາຕ້ອງສ້າງເຮົາໃຫ້ມີອຸປະນິໄສ. ຄັນວ່າມີອຸປະນິໄສນີ້ຄືວ່າເຮົາພະຍາຍາມສຶກສາສິ່ງທີ່ດີ, ສິ່ງດີໆ ຈະເລີນສະມາທິນີ້ ມັນເພື່ອໄປລະອັນນີ້ແຫຼະ, ລະຄວາມຄຽດ, ລະຄວາມໂກດ, ລະຄວາມພະຍາບາດ, ລະຄວາມຫົດຫູ່, ລະຄວາມຟຸ້ງສ້ານ, ລະຄວາມສົງໄສ, ລະຄວາມ ເອີ້ນວ່າອິດສາບຽດບຽນ, ມັນຈະໄປລະອາລົມຂອງພວກນີ້ແຫຼະທັງເບິດນະ. ກໍເຊັ່ນທີ່ວ່າເພິ່ນຈະໃຫ້ມາຈະຝຶກສະມາທິ ນີ້ຄືຈະເລີນສະມາທິ. ຢ່າງໜ້ອຍກໍເຮັດໜ້ອຍໜຶ່ງ, ຊ່ຳຫາຍໃຈເຂົ້າ ຫາຍໃຈອອກ ມີສະຕິ. ເຊົ້າສວຍແລງ ເອົາໜ້ອຍໜຶ່ງ, ດົນໆກໍໄດ້ມາຕັ້ງໃຈມີສະຕິແດ່ຊີ້. ເມື່ອເຮົາຝຶກຢູ່ເລື້ອຍໆ ເລື້ອຍໆ ມັນຈະໄດ້ອຸປະນິໄສ ແລ້ວເຮົາຈະມັກນີ້ເນາະ. ເວລາຄົນເວົ້າດີໆນີ້ ເຮົາຈະມັກຟັງເດ້, ງຽງຫູຟັງ, ຕັ້ງໃຈຟັງ, ແລ້ວກໍໃຄ່ຄວນພິຈາລະນາ. ໂອ້ ມັນຈະເລີ່ມມີອຸປະນິໄສແລ້ວບັດນີ້. ເມື່ອເປັນນິໄສແລ້ວກໍຈະງ່າຍຂຶ້ນບັດນີ້ເນາະ, ເຮັດໃຫ້ເຮົາປະຕິບັດກໍງ່າຍ ເພາະວ່າເຮົາໄດ້ເຂົ້າໃຈລະອະນຸໄສເດ້. ເພາະວ່າການຈະເລີນອຸປະນິໄສ ຈະລະອະນຸໄສຂອງເຮົາໄດ້ນີ້ນະ. ຄວາມຄິດບໍ່ດີ ຄວາມນັ້ນບໍ່ດີ ເຖິງມັນເກີດຂຶ້ນມາກໍຮູ້ນະ, ແຕ່ມັນບໍ່ເວົ້າອອກໄປ ບັດນີ້ບໍ່ເຮັດອອກໄປອີກ. ມັນກໍເກີດຂຶ້ນ ມັນກໍດັບໄປເດ້. ກໍໄດ້ເຫັນສັດຈະທຳວ່າ ນັ້ນແຫຼະ ມັນບໍ່ທ່ຽງຕາມຄວາມເປັນຈິງ. ອັນຄວາມບໍ່ທ່ຽງຫັ້ນນະ ເພິ່ນໃຊ້ຈັ່ງຊີ້ເດ້. ໃຊ້ກັບຄວາມຈິງແລ້ວເພິ່ນຈະປ່ອຍ ມັນຈະເຫັນຕາມຄວາມເປັນຈິງ. ພໍເຫັນຄວາມບໍ່ທ່ຽງລັກສະນະນີ້ ມັນຈະເຫັນ ມັນຈະເກີດສຳມາທິດຖິ ຄວາມເຫັນຖືກຕ້ອງ. ມີຄວາມເຫັນຖືກຕ້ອງ ຄືວ່າເຫັນນະ ເຫັນອັນຜິດ ໂອ້ ແບບນີ້ ໂອ້ ອັນຖືກແບບນີ້ ອັນຜິດຄວນແກ້ໄຂ ອັນຖືກນະຄວນສັນເສີນ ຄວນເຮັດຕໍ່ ຊີ້ນະ. ອັນຜິດນະແກ້ໄຂ ຕິກະຕິແບບແກ້ໄຂ ສັນເສີນກະສັນເສີນແບບເພີ່ມຂຶ້ນ ບໍ່ແມ່ນສັນເສີນແລ້ວຫຼຸດລົງເດ້ເນາະ. ແມ່ນວ່າ ໂອ້ຍ ມີແຕ່ເພິ່ນມີສະມາທິໄດ້ນີ້ ເພິ່ນນັ່ງສະຫງົບເບິດມື້ໄດ້ແນວ ແລ້ວບໍ່ເຮັດອີ່ຫຍັງ ໄປນັ່ງເບິດມື້ເບິດຄືນນະ ບາດນີ້ ເຂົ້າກໍບໍ່ໜຶ້ງກໍບໍ່ເອົາເດ້ ອາຫານກໍບໍ່ເຮັດ ວຽກກໍບໍ່ເຮັດ ງານກໍບໍ່ເອົາ ການກໍບໍ່ໄປ ຊິບໍ່ແມ່ນແລ້ວເດ້ບາດນີ້. ມັນບໍ່ຖືກແລ້ວ ຄັນເປັນລັກສະນະນັ້ນວ່າສະມາທິບໍ່ຖືກ. ສະມາທິມັນມີສອງຢ່າງເດ້ ໜຶ່ງ ມິດສາສະມາທິ ໃຊ້ທາງຜິດກໍໄດ້. ຖ້າສຳມາສະມາທິນີ້ ມັນຈະໃຊ້ທາງຖືກ ເພາະສຳມາສະມາທິນີ້ມັນຈະເຫັນປະໂຫຍດຕົນ ປະໂຫຍດຜູ້ອື່ນ ປະໂຫຍດທັງສອງຝ່າຍ ບໍ່ບຽດບຽນຕົນ ຜູ້ອື່ນທັງ ອັນໃຊ້ທີ່ດີ ໄປທາງທີ່ດີ. ຊັ້ນພະເຈົ້າຈະວ່າຮັກຕົວເອງຕ້ອງໝັ່ນຟັງທຳມະ ໝັ່ນຈະເລີນທຳມະໃຫ້ໄດ້ຫຼາຍທຳມະ. ຖ້າຮັກຜູ້ອື່ນກໍຕ້ອງອົດທົນແດ່ ດ້ວຍຄວາມບໍ່ບຽດບຽນແດ່ ດ້ວຍຄວາມເມດຕາແດ່ ຊີ້ນະ. ນີ້ຄືການຮັກຜູ້ອື່ນ. ແລ້ວກໍຈະເລີນພອນ. ສາທຸ. ໃຫ້ຄວາມຂອບໃຈນຳພະອາຈານທີ່ໃຫ້ຕອບຄຳຖາມ. ຫວັງວ່າເຈົ້າຂອງຄຳຖາມໜ້າຈະບໍ່ຄິດໄປເອງແລ້ວເນາະ, ໜ້າຈະເຂົ້າໃຈແຈ່ມແຈ້ງ ແລະ ຊັດເຈນຕາມທີ່ພະອາຈານເພິ່ນໄດ້ເມດຕາຕອບໃຫ້. ລຳດັບຕໍ່ໄປມີຄຳຖາມທາງຄາລະວາດຖາມວ່າ ຄະນະເປັນຄາລະວາດສາມາດບັນລຸທຳເປັນພະອະລະຫັນໄດ້ບໍ່? ອາຈານຕອບ. ໃນຄັ້ງພຸດທະການນັ້ນກະມີເດ້ ເອີ້ນວ່າພາຫິຍະໂລກິຍະ ພາຫິຍະເປັນອະລະຫັນ ແຕ່ຄວາມເປັນຄາລະວາດກໍຍັງເປັນຄາລະວາດ. ແຕ່ພຸດທະເຈົ້າວ່າຕັດໄວ້ກັບສຸພັດທະ ແມ້ແຕ່ໃນຄັ້ງເພິ່ນຈະປະລິນິບພານໃນສຸດທ້າຍນະ ວ່າຈະມີສະມະນະທີໜຶ່ງ ທີສອງ ທີສາມ ທີສີ່ ວ່າ ສະເຈ ໄມ ພິກຂະເວ ພິກຂຸ ສຳມາວິຫະເຣຍຸງ ອະສຸນໂຍ ໂລໂກ ອະລະຫັນເຕຫິ ອັດສະ. ຖ້າວ່າພິກຂຸຢູ່ໂດຍຖືກຕ້ອງຕາມອະລິຍະມັກມີອົງແປດນີ້ ໂລກນີ້ຈະບໍ່ວ່າງ ສະມະນະທີໜຶ່ງ ທີສອງ ທີສາມ ທີສີ່ ນະ ພະເຈົ້າຈະຕອບໄວ້ຢ່າງນີ້. ໃຫ້ມັນກະເບິ່ງຕາມເຫດຕາມປັດໄຈເນາະ ມັນກະຕາມການອັນຄວນ ມັນມີເຫດປັດໄຈເນາະ ຕາມນັ້ນເນາະ. ສາທຸ. ກໍຂອບໃຈນຳພະອາຈານ. ສຳລັບພະສົງເຮົາຍັງມີຄຳຖາມບໍ່? ໂດຍ ດຽວຟັງຄຳຖາມຈາກທາງຄະນະສົງກ່ອນເນາະ. ຕໍ່ໄປແມ່ນສາມະເນນນະ ກໍຖືວ່າທາງຄູບາອາຈານເນາະ ແລະ ສາມະເນນເຮົາກໍໃຫ້ຄວາມສຳຄັນໃນການສຶກສາຮຽນຮູ້ຫຼັກທຳຄຳສອນຂອງພະພຸດທະເຈົ້າເນາະ ໃນການນິມົນພະອາຈານ. ຂໍກາບນະມັດສະການພະອາຈານ. ຂ້ານ້ອຍຂໍໂອກາດຖາມເລື່ອງທານຄືເກົ່າ. ໃຫ້ທານຢູ່ໃສຈຶ່ງໄດ້ຜົນ ແລະ ໃຫ້ທານແກ່ຜູ້ໃດຈຶ່ງມີຜົນຫຼາຍ ມີອານິສົງຫຼາຍ? ຄືການໃຫ້ທານ ເຮົາໃຫ້ທານທົ່ວໆໄປ ໄດ້ບຸນຫຼາຍຢູ່ບໍ່? ເຮົາໃຫ້ທານແກ່ຄົນທຳມະດາເດ ໄດ້ບຸນບໍ່? ຄືເຮົາໃຫ້ທານແກ່ ບັນດາຍາດໂຍມທີ່ຮັບຊົມໃນການຖ່າຍທອດສົດ ເພື່ອຈະໄດ້ຄວາມຮູ້ໃນຕອນນີ້ເນາະ ຂ້ານ້ອຍເນາະ. ຂ້ານ້ອຍມີຄຳຖາມຕົວນີ້ ຂ້ານ້ອຍ. ສາທຸ. ສະນະທານຈັ່ງໃດເນາະ ຈະມີຜົນຫຼາຍ. ຕອນນີ້ມະຫາລາດຖາມພະຜູ້ມີພະພາກເຈົ້າ ພະເຈົ້າໄດ້ຕອບວ່າ ທານໃຫ້ແກ່ຜູ້ມີສິນນັ້ນມີຜົນຫຼາຍ, ແຕ່ທານໃຫ້ຜູ້ທຸສິນນັ້ນຫາເປັນເໝືອນຄືກັນບໍ່? ແຕ່ການໃຫ້ທານນັ້ນກໍຍ່ອມມີຜົນ, ໃຫ້ແກ່ສັດເດຍລະສານກໍມີຜົນ, ໃຫ້ແກ່ຄົນທຸສິນກໍມີຜົນ, ໃຫ້ແກ່ຄົນມີສິນກໍມີຜົນ, ໃຫ້ແກ່ຜູ້ປະພຶດປາສະຈາກກາມລາຄະກໍມີຜົນ, ຜູ້ປະພຶດເທື່ອສູງ ໂສດາບັນ ສະກິດາຄາ ອະນາຄາ ອະລະຫັນ ຫຼື ພະປັດເຈກພຸດທະເຈົ້າ ຫຼື ພະພຸດທະເຈົ້າ ກໍມີຜົນແຕກຕ່າງກັນເນາະ. ຄວາມໝາຍວ່າຜົນແຕກຕ່າງນັ້ນຄືວ່າ ຕົວໜຶ່ງເໝືອນກັບວ່າເຮົາໃຫ້ຫັ້ນ ໃຫ້ແກ່ສັດເດຍລະສານກໍມີຜົນສ່ຳສັດເດຍລະສານ 100 ຄັ້ງຊີ້ນະ ພະພຸດທະເຈົ້າວ່າຊີ້ ໃຫ້ 100 ຄັ້ງກໍແກ່ສັດເດຍລະສານ ກໍມັນບໍ່ທໍ່ໃຫ້ແກ່ຜູ້ທຸສິນຄັ້ງໜຶ່ງຊີ້ນະ. ຈະມີຕາມຖານະຂອງການໃຫ້ນັ້ນເອງເນາະ ກໍຈະມີຜົນຢູ່ຕ່າງກັນຢູ່ແລ້ວເນາະ. ກໍຕອບພຽງສ່ຳນັ້ນເນາະ. ສາທຸ. ຂໍຂອບໃຈພະອາຈານເມດຕາ. ຕໍ່ໄປຄຳຖາມຈາກທ່ານສາມະເນນ ບົນຄະນະກຳມະການ ສາມະເນນ ໃຫ້ຍົກມືຂຶ້ນມາຈັກໜ່ອຍ ເປັນກຳມະການ ສອງຄົນເນາະ. ດຽວຖາມຈາກທ່ານສາມະເນນ. ໂດຍ ຂ້ານ້ອຍຢາກຂໍຖາມວ່າ ປາລາຊິກຂອງສາມະເນນນີ້ມີຢູ່ກີ່ຂໍ້ ແລະ ປາລາຊິກຂໍ້ໃດທີ່ເຮັດແລ້ວຂາດຈາກຄວາມເປັນສາມະເນນ? ໂດຍ. ທີ່ຈິງກໍ ປາລາຊິກນີ້ເພິ່ນຈະເວົ້າກ່ຽວກັບຂອງພິກຂຸເນາະ. ຖ້າວ່າສາມະເນນເພິ່ນຈະວ່າໂທດທີ່ມັນໜັກເນາະ ແລ້ວກະໂທດຢ່າງເບົາ. ໂທດໜັກເພິ່ນກໍເວົ້າເລື່ອງການ ຢູ່ໃນຫ້າຂໍ້ ກໍຄື ປານາຕິບາດ ການຄ້າ ການລັກ ການປະພຶດຜິດພົມມະຈັນ ການເອົາຕົວະ ການດື່ມນ້ຳເມົາຊີ້ນະ. ອັນນີ້ຖ້າສົງເຄາະເຂົ້າກັບໃນຫຼັກທຳ ມັນກໍມີເບິ່ງໂທດ ປາລາຊິກຂອງພິກຂຸກໍພຽງແຕ່ສີ່ຂໍ້ເນາະ ການເສບເມຖຸນ ການລັກຊັບ ການຄ້າມະນຸດ ການອວດຕະລິມະນຸດສະທຳ ມັນຈະຕ່າງກັນເນາະ ກໍລັກສະນະນັ້ນເນາະ. ສາທຸ. ຕໍ່ໄປ ຄຳເລັກຕໍ່ໄປ ຈະໄດ້ຟັງຄຳຖາມເນາະ ຈາກທາງສາມະເນນເນາະ. ຂ້ານ້ອມຖວາຍນະມັດສະການພະອາຈານໃຫຍ່ ດາວິໄສ ພ້ອມດ້ວຍພໍ່ແມ່ຄູບາອາຈານ ແລະ ນັບຖືຮັກແພງມາຍັງສາມະເນນ ພ້ອມດ້ວຍແມ່ຂາວ ພໍ່ຂາວ ແມ່ຊີ ພໍ່ຊີ ພໍ່ຊີ. ຂ້ານ້ອຍຂໍໂອກາດ ຂ້ານ້ອຍມີຄຳຖາມ ແລະ ຢາກໃຫ້ພະອາຈານເມດຕາໃຫ້ຄວາມຄິດເຫັນ ກໍຄືປັດຈຸບັນນີ້ ຂ້ານ້ອຍເຫັນໃນຫຼາຍໆວັດເນາະ ທີ່ວ່າພໍ່ແມ່ຄູບາອາຈານເພິ່ນເຮັດພິທີກຳ ບໍ່ວ່າຈະເປັນເສກເຄື່ອງລາງຂອງຂັງ ສູດຮົດນ້ຳ ຕໍ່ໂຊກຕໍ່ຊະຕາເນາະ ພິທີກຳເຫຼົ່ານີ້ນີ້ເປັນໄປ ດ້ວຍຄວາມຖືກຕ້ອງຫຼືບໍ່? ຖ້າວ່າຜິດ ຜິດດ້ວຍປະການໃດ? ຂໍພະອາຈານເມດຕາຕອບໃຫ້ຂ້ານ້ອຍຫາຍສົງໄສ. ເລື່ອງຂອງພິທີກຳເນາະ ມັນກະ ມັນຈະແຕກຕ່າງກັນເນາະ ຂອງຄວາມເຊື່ອ. ສ່ວນຫຼາຍກໍເຮັດໄປຕາມຄວາມເຊື່ອ ຕາມສັດທາຄວາມເຊື່ອ ແລ້ວກໍຈະໄປລັກສະນະນັ້ນເນາະ. ຖ້າຈະເຮັດໃຫ້ຖືກຕ້ອງໃຫ້ດີຂຶ້ນມາ ກໍພິທີກຳນັ້ນກໍຕ້ອງເປັນໄປເພື່ອບໍ່ໃຫ້ ເອີ້ນວ່າເປັນໄປເພື່ອສິລະພັດຕະປະລະມາດ ບໍ່ໃຫ້ເປັນໄປເພື່ອຄວາມງົມງາຍເນາະ. ຫຼືຄວາມເຊື່ອໃດ ພະພຸດທະເຈົ້າຈະໃຊ້ກັບກາລາມະສູດ ຄືວ່າຄວາມເຊື່ອໃດ ຄືວ່າ ມານຸສເວນະ ຊີ້ນະ ການໄດ້ຟັງຕາມໆກັນມາ ມາປະຣຳປະລາຍະ ການໄດ້ເຮັດຕາມໆກັນມາ ມາອິຕິກິລິຍະ ການໄດ້ເຊື່ອການຂ່າວເລົ່າລື ມາປິຕະກະສຳປະທາເນນະ ການໄດ້ອ້າງໃນຕຳລາ ຊີ້ ກໍເພິ່ນກໍບໍ່ໃຫ້ຟ້າວເຊື່ອ ຫຼືມານະຍະເຫຕຸ ການຄາດຄະເນມາ ຕະກະເຫຕຸ ຄືການໄດ້ຕຶກຕອງຕາມອາການມາ ອາກາລະປະລິຕະເກນະ ຄືການໄດ້ໄປຄິດຄາດຄະເນໄປຕາມອາການ ຫຼືເຂົ້າກັບທິດຖິນິສັນຄະຕິຍາ ຄືເຂົ້າກັບຄວາມຄິດຄວາມເຫັນ ຫຼືມາພະພະຮູປະຕາຍະ ຄືວ່າຜູ້ນີ້ໜ້າເຊື່ອ ຫຼືມາສະມະໂນໂນໂຄຕິ ຜູ້ນີ້ເປັນຄູຂອງເຮົາ ຄືເຮົາເບິ່ງໃນກາລາມະສູດເອົາເນາະ ເພາະວ່າກາລາມະສູດຈະຕັດສິນວ່າ ຖ້າຄວາມເຊື່ອໃດມີການຂ້າ ການລັກ ການປະພຶດຜິດ ການຕົວະ ຄວາມເຊື່ອນັ້ນເອີ້ນວ່າຍັງບໍ່ແມ່ນເປັນໄປເພື່ອສະຫວັນ. ແຕ່ຄວາມເຊື່ອໃດທີ່ບໍ່ມີການຂ້າ ການລັກ ການປະພຶດຜິດ ການເວົ້າຕົວະ ຄວາມເຊື່ອນັ້ນເປັນໄປເພື່ອຄວາມດີ ເປັນໄປເພື່ອສະຫວັນ ມັນຂຶ້ນກັບອັນນັ້ນ. ຫຼືວ່າຄວາມເຊື່ອໃດແລ້ວ ເບິ່ງແລ້ວມີໂທດ ຫຼືບໍ່ມີໂທດ ພິນໂຍຊົນຕິຕຽນ ຫຼືສັນເສີນ ຄວາມເຊື່ອນັ້ນກໍຖືວ່າ ເຮົາເບິ່ງວ່າ ມັນເຮັດໃຫ້ບໍ່ເປັນໄປເພື່ອໂລບ ເພື່ອຄວາມໂກດ ຄວາມຫຼົງ ຄວາມເຊື່ອ ເປັນທີ່ເຂົາເຄີຍເຊື່ອຖືມາເນາະ. ຕາມຫຼັກຄຳສອນພະພຸດທະເຈົ້າກໍ ເພິ່ນກໍພຽງແຕ່ວ່າ ຖ້າຍັງເປັນປຸຖຸຊົນ ກໍຍັງເຊື່ອໄປທຸກຢ່າງນັ້ນແຫຼະ ປຸຖຸຊົນ. ຖ້າເປັນອະລິຍະບຸກຄົນ ຄືໂສດາບັນຂຶ້ນໄປແລ້ວ ຄວາມເຊື່ອຂອງຜູ້ນັ້ນຈະມີຄວາມເຊື່ອອັນຖືກຕ້ອງ ເຊື່ອແບບມີເຫດມີຜົນ ຊີ້ນະ ເຊື່ອແລ້ວແມ່ນວ່າເປັນປະໂຫຍດແຫ່ງຕົນແຫ່ງຜູ້ອື່ນ ເຊື່ອແລ້ວຖືວ່າເປັນໄປເພື່ອຄວາມຈະເລີນ. ເຊັ່ນຈັ່ງວ່າເພິ່ນຈະໃຫ້ເຊື່ອ ເຊື່ອແລ້ວວິນຍູຊົນສັນເສີນ ບໍ່ມີນິນທາ ເຊື່ອແລ້ວແມ່ນວ່າບໍ່ມີໂທດ ເຊື່ອແລ້ວເປັນກຸສົນ ນັ້ນແຫຼະເອີ້ນວ່າຄວນເຊື່ອເນາະ. ຄຳຕອບກໍພຽງເທົ່ານີ້ເນາະ. ສາທຸ. ຂໍຂອບໃຈນຳພະອາຈານທີ່ໄດ້ເມດຕາຕອບຄຳຖາມ. ເຊິ່ງຜ່ານໄປເຮົາໄດ້ຟັງຄຳຖາມຈາກທາງພະສົງ ທັງສາມະເນນ ແລ້ວກໍທັງຍາດໂຍມຫຼາຍຝ່າຍ. ອັນຕໍ່ໄປຂໍເປັນຄຳຖາມສຸດທ້າຍເນາະ. ເພິ່ນຖາມວ່າ ທຳມະຂໍ້ໃດທີ່ເຮັດໃຫ້ປະສົບຄວາມສຳເລັດໃນໜ້າທີ່ວຽກງານກັນ? ນິມົນພະອາຈານ. ເຮົາມີອິດທິບາດສີ່ນີ້ກະສຳເລັດຕາມສົມປະສົງໄດ້ເນາະ. ມີສັນທະ ວິລິຍະ ຈິດຕະ ວິມັງສາ ນີ້ກໍສຳເລັດຕາມສົມປະສົງ. ແລ້ວກໍມີສັດທາ ສິນ ສຸຕະ ຈາຄະ ປັນຍາ ນີ້ກໍເປັນເຫດແຫ່ງສົມປາດຖະໜາ. ຫຼື ສັດທາ ສິນ ຈາຄະ ປັນຍາ ກໍເປັນເຫດແຫ່ງການສົມພັດທະນາ ຫຼື ການໄດ້ຈະເລີນສະມາທິທີ່ລະກອງອະກຸສົນ ຄືນິວອນຫ້າ ນັ້ນກໍເປັນທາງແຫ່ງເຫດແຫ່ງສົມພັດທະນາ. ນີ້ຄືສ່ວນຫຼັກທຳທີ່ໃຫ້ເຮົາສຳເລັດສົມພັດທະນາຂອງເຮົາໄດ້ເນາະ. ສາທຸ. ພະສົງສາມະເນນຍາດໂຍມນະ ໄດ້ເຂົ້າໃຈແຈ່ມແຈ້ງໃນທຸກຄຳຖາມນະ ທີ່ໄດ້ຖາມມາ. ລະຕໍ່ໄປນະ ຂໍນິມົນພະອາຈານໄດ້ໃຫ້ໂອວາດແກ່ທາງພະສົງສາມະເນນ ຂອງຕົນຍາດໂຍມພຸດທະບໍລິສັດທັງຫຼາຍ ທັງທີ່ຮັບຊົມໃນປັດຈຸບັນ ແລະ ທາງບ້ານ. ຂໍນິມົນພະອາຈານ. ກໍ ຍັງເຫຼືອຄຳຖາມ ໄດ້ຍິນໄດ້ຟັງເນາະ ເພິ່ນໄດ້ແນະນຳໃຫ້ຂໍ້ຄິດ ຂໍ້ໄປປະຕິບັດເພີ່ມເຕີມອີກຕື່ມ ບໍ່ວ່າຢູ່ວັດຂອງເຮົາ ຢູ່ບ້ານຢູ່ເຮືອນຂອງເຮົາເນາະ. ສິ່ງສຳຄັນກໍຄືໃຫ້ເຮົາມີສະຕິ. ພະພຸດທະເຈົ້າວ່າ ສະຕິເຕສັງນິວາລະນັງ. ສະຕິນີ້ນະ ມັນເປັນເຄື່ອງເຕືອນສະເໝີ. ສະຕິນີ້ເຮັດໃຫ້ມີປະໂຫຍດໃນທີ່ທັງປວງ. ສະຕິນີ້ເຮັດໃຫ້ເຮົານັ້ນຈະເລີນທຸກເມື່ອໄດ້. ເນື່ອງຈາກວ່າເຮົາຢູ່ບ້ານຢູ່ເຮືອນ ເຮົາກໍໃຫ້ໄດ້ມີສະຕິໃນກ່ຽວກັບວ່າ ຍຸກສະໄໝໃໝ່ເນາະ ກໍເອີ້ນວ່າການໄດ້ຍິນໄດ້ຟັງເນາະ. ດຽວນີ້ທັງສື່ ທັງອອນລາຍເນາະ ທັງເຟສ ທັງອີ່ຫຍັງທຸກຢ່າງ ທີ່ເຮົາຕ້ອງໄດ້ມີສະຕິທີ່ຈະໄດ້ຍິນໄດ້ຟັງຂ່າວສານ. ພະຍາຍາມເຮົາໃຄ່ຄວນພິຈາລະນາເລືອກເອົາທາງທີ່ດີ ເພາະວ່າທາງທີ່ດີນັ້ນມີປະໂຫຍດ, ທາງທີ່ບໍ່ດີນັ້ນເຮົາກໍວາງໄປ. ນີ້ຄືການມີສະຕິນີ້ຄືເຮັດໃຫ້ເຮົາໄດ້ມີປະໂຫຍດໃນທີ່ທັງປວງ. ຈະເປັນສະມະນະ ເຮົາກໍຕ້ອງດຳລົງຢູ່ໃນສິນ ສະມາທິ ປັນຍາ. ຈະເປັນຄາລະວາດກໍດຳລົງໃນທານ ສິນ ພາວະນາ ຫຼື ໜ້າທີ່ທີ່ຄວນປະຕິບັດຕໍ່ກັນ ຫຼືເພື່ອຈະເຂົ້າໃຈຫຼັກສິນຫຼັກທຳຢ່າງແຈ່ມແຈ້ງວ່າເຮົາເກີດເປັນມະນຸດ ເພື່ອຮູ້ອະລິຍະສັດສີ່ຕາມຄວາມເປັນຈິງ ວ່າພະພຸດທະເຈົ້າສະແດງໄວ້ວ່າ ທຸກເປັນຢ່າງໃດ, ເຫດເກີດແຫ່ງທຸກມັນເປັນຢ່າງໃດ, ຄວາມດັບແຫ່ງທຸກນັ້ນເປັນຢ່າງໃດ, ທາງອອກຈາກທຸກນັ້ນເປັນຢ່າງໃດ. ເຮົາຕ້ອງຫາວິທີເນາະ. ເນາະ ມີທັງສຸກທັງທຸກ ບໍ່ສຸກບໍ່ທຸກ ຫັ້ນນະ. ສະນັ້ນກໍໃຫ້ເຮົາໄດ້ຢູ່ໃນຫຼັກສິນຫຼັກທຳເນາະ ແຕ່ວ່າແມ່ນຢູ່ບ້ານຢູ່ເຮືອນ ຢູ່ໜ້າທີ່ການງານ ແມ່ນແຕ່ມໍ່ໆຊິຮອດໃນຊ່ວງປີໃໝ່ເນາະ ເຖິງແມ່ນປີໃໝ່ສາກົນ ເຮົາກໍຕ້ອງໄດ້ມີສະຕິໃຫ້ຫຼາຍຂຶ້ນເນາະ ເຮັດໃຫ້ເກີດຄວາມດີຫຼາຍຂຶ້ນ ເກີດບຸນກຸສົນຫຼາຍຂຶ້ນ. ເລື່ອງອະດີດທີ່ມັນຜ່ານໄປ ສິ່ງບໍ່ດີກໍໃຫ້ເຮົາລະໄປເນາະ. ຂໍອວຍໄຊໃຫ້ພອນເນາະ ທັງຍາດໂຍມພຸດທະບໍລິສັດທັງຫຼາຍທີ່ຕິດຕາມຟັງ ເພື່ອໄດ້ເກີດຄວາມຈະເລີນ ເກີດຄວາມຮຸ່ງເຮືອງ ເກີດຄວາມຜາສຸກ ສ້າງເຫດສ້າງປັດໄຈແຫ່ງສົມພັດທະນາດ້ວຍກັນ ທຸກທ່ານທຸກຕົນເທີ້ນ. ສາທຸ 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 ອະນຸໂມທາມິ. ນີ້ກໍຂອບໃຈນຳພະອາຈານທີ່ໄດ້ເມດຕາໃຫ້ໂອວາດໃນກິດຈະກຳການສົນທະນາຖາມຕອບຄຳຖາມ ໃນງານວິປັດສະນາກຳມະຖານທີ່ວັດໄຕໂມກວັນນາຣາມ ສຳພັງແຮດ ໃນຄັ້ງນີ້. ນັ້ນມາຮອດນີ້ ຂ້ານ້ອຍໃນນາມສ່ວນຕົວ ຂໍຂອບໃຈ ແລະ ອວຍໄຊໃຫ້ພອນນຳພະອາຈານ ອົງເປັນປະທານ. ມີສຸຂະພາບແຂງແຮງ ແລະ ໄດ້ນຳພາສິດສານຸສິດທັງຫຼາຍ ນຳພາປະພຶດປະຕິບັດທຳ ແລະ ໄດ້ຖ່າຍທອດທຳມະແບບນີ້ຕະຫຼອດໄປ. ສາທຸ. ແລ້ວກໍຂໍຂອບໃຈສຳລັບຜູ້ທຸນນຳ ທາງພະຄະນະວິປັດສະນາຈານ ພະສົງສາມະເນນທຸກອົງທີ່ໄດ້ມາຮ່ວມໃນງານ. ກໍຂໍໃຫ້ຄູບາອາຈານເປັນຮົ່ມໂພຮົ່ມໄຊໃຫ້ກັບສິດສານຸສິດ ນຳພາອອກຕົນຍາດໂຍມໄດ້ປະພຶດປະຕິບັດທຳ ເຜີຍແຜ່ທຳມະແບບນີ້ຕະຫຼອດໄປ. ສາທຸ. ແລ້ວກໍຂໍອວຍພອນມາຍັງທາງພໍ່ຂາວແມ່ຂາວ ຍາດໂຍມພຸດທະບໍລິສັດທັງຫຼາຍທີ່ໄດ້ມາຮ່ວມຮັບຟັງ ແລະ ຮັບຊົມ ທາງໃນວັດ ແລະ ທາງບ້ານ ເພື່ອໃຫ້ທັງຫຼາຍໄດ້ມີຄວາມສຸກ ຄວາມຈະເລີນໃນໜ້າທີ່ການງານ ຈະເລີນໃນທາງໂລກ ແລະ ທາງທຳ ແລະ ສຳເລັດທັງປາດຖະໜາດ້ວຍກັນທຸກທ່ານທຸກຄົນເທີ້ນ. ກໍຂໍຍຸຕິການໄລຟ໌ສົດໄວ້.